ສະບາຍດີທ່ານຜູ້ຟັງທຸກທ່ານ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການ Global News Weekly ກັບຂ້າພະເຈົ້າ ແສນນາລີ ໄຕໄຊຍະວົງ. ພົບກັນໃນທຸກໆວັນຈັນ, ເຊິ່ງເຮົາຈະມາອັບເດດຂ່າວສານທັງໃນ ແລະ ຕ່າງປະເທດ. ເຮົາມາເລີ່ມກັນທີ່ຂ່າວຮອບໂລກ. ສົງຄາມການຄ້າເດືອດ, ຈີນ ແລະ ສະຫະລັດປະທະກັນບໍ່ເຊົາ, ລ່າສຸດບັນຫາແຮ່ທາດຫາຍາກ ແລະ ຄ່າທຳນຽມທ່າເຮືອ. ສົງຄາມການຄ້າລະຫວ່າງສອງຊາດມະຫາອຳນາດທາງເສດຖະກິດຢ່າງຈີນ ແລະ ສະຫະລັດອາເມລິກາ ໄດ້ປະທຸຂຶ້ນອີກຄັ້ງ, ທ່າມກາງມາດຕະການຕອບໂຕ້ທາງພາສີ ແລະ ຂໍ້ຈຳກັດດ້ານການຄ້າຮອບໃໝ່, ເຊິ່ງສະຖານະການດັ່ງກ່າວໄດ້ສ້າງແຮງສັ່ນສະເທືອນໄປທົ່ວໂລກ, ພ້ອມຈູດຊະນວນຄວາມວິຕົກກັງວົນພາຍໃນພາກທຸລະກິດອີກຄັ້ງ. ຄວາມເຄັ່ງຕຶງລະຫວ່າງສອງມະຫາອຳນາດລະເບີດຂຶ້ນອີກຄັ້ງ ໃນວັນພະຫັດທີ 9 ຕຸລາ, ເມື່ອຈີນປະກາດເພີ່ມຂໍ້ຈຳກັດໃນການສົ່ງອອກແຮ່ທາດຫາຍາກ ແລະ ເຕັກໂນໂລຊີທີ່ກ່ຽວຂ້ອງ, ໂດຍໃຫ້ເຫດຜົນວ່າ ໃນບາງກໍລະນີ ມີການສົ່ງອອກແຮ່ທາດຫາຍາກ ແລະ ເຕັກໂນໂລຊີທີ່ກ່ຽວຂ້ອງຈາກຈີນໄປຍັງຕ່າງຊາດ ເພື່ອໃຊ້ໃນການທະຫານ ແລະ ພາກສ່ວນອື່ນທີ່ມີຄວາມອ່ອນໄຫວ, ບໍ່ວ່າຈະໂດຍກົງ ຫຼື ທາງອ້ອມ, ເຊິ່ງເປັນໄພຄຸກຄາມຕໍ່ຄວາມໝັ້ນຄົງຂອງຊາດ ແລະ ຜົນປະໂຫຍດຂອງຈີນ. ຂໍ້ຈຳກັດດັ່ງກ່າວກຳນົດວ່າ ບຸກຄົນ ແລະ ບໍລິສັດຕ້ອງໄດ້ຮັບອະນຸຍາດຈາກລັດຖະບານຈີນ ກ່ອນການດຳເນີນການສົ່ງອອກເຕັກໂນໂລຊີທີ່ໃຊ້ໃນການເຮັດບໍ່ແຮ່, ແປຮູບ ຫຼື ຣີໄຊເຄິລແຮ່ທາດຫາຍາກ, ລວມເຖິງໃຊ້ໃນການຜະລິດແມ່ເຫຼັກແຮ່ທາດຫາຍາກ, ເຊິ່ງນຳໄປໃຊ້ໄດ້ທັງທາງການຄ້າ ແລະ ທາງການທະຫານ. ໂດຍບາງກໍລະນີກໍອາດບໍ່ໄດ້ຮັບອະນຸຍາດຈາກລັດຖະບານ, ທັງຍັງຫ້າມບໍ່ໃຫ້ພົນລະເມືອງຈີນ ແລະ ບໍລິສັດຈີນໃຫ້ຄວາມຊ່ວຍເຫຼືອໃນຂະບວນການດັ່ງກ່າວໃນຕ່າງປະເທດ. ຂະນະດຽວກັນ, ບໍລິສັດທີ່ຕ້ອງການສົ່ງອອກສິນຄ້າທີ່ມີສ່ວນປະສົມຂອງແຮ່ທາດຫາຍາກຈາກຈີນ ແມ່ນພຽງເລັກນ້ອຍກໍຕ້ອງຂໍອະນຸຍາດເຊັ່ນກັນ. ທຣຳອອກມາຕອບໂຕ້ທັນຄວັນໃນວັນສຸກທີ 10 ຕຸລາ, ໂດຍກ່າວວ່າ ຈີນມີທ່າທີເປັນປໍລະປັກຢ່າງຍິ່ງ ແລະ ເປີຍວ່າເຂົາອາດຈະບໍ່ມີເຫດຜົນທີ່ຕ້ອງພົບປະກັບປະທານາທິບໍດີ ສີຈິ້ນຜິງ ອີກຕໍ່ໄປ, ຈາກເດີມທີ່ມີກຳນົດການພົບປະກັນນອກຮອບກອງປະຊຸມສຸດຍອດຜູ້ນຳເອເປັກ, ເຊິ່ງຈະຈັດຂຶ້ນທີ່ເກົາຫຼີໃຕ້ໃນລະຫວ່າງວັນທີ 31 ຕຸລາ ເຖິງ 1 ພະຈິກ. ນອກຈາກນີ້, ທຣຳປະກາດວ່າ ສະຫະລັດຈະເອີ້ນເກັບພາສີເພີ່ມເຕີມອີກ 100 ເປີເຊັນ ສຳລັບສິນຄ້ານຳເຂົ້າຈາກຈີນ ແລະ ໃຊ້ມາດຕະການຄຸມເຂັ້ມສົ່ງອອກຊອບແວສຳຄັນ, ໂດຍຈະມີຜົນບັງຄັບໃຊ້ໃນວັນທີ 1 ພະຈິກ ຫຼື ອາດໄວກວ່ານັ້ນ. ໂດຍເຂົາໂພສຜ່ານໂຊຊຽວມີເດຍອີກວ່າ, ຈາກຂໍ້ເທັດຈິງທີ່ວ່າຈີນສະແດງທ່າທີຢ່າງທີ່ບໍ່ເຄີຍເກີດຂຶ້ນມາກ່ອນ, ສະຫະລັດອາເມລິກາຈະເອີ້ນເກັບພາສີນຳເຂົ້າຈາກຈີນໃນອັດຕາ 100 ເປີເຊັນ ເພີ່ມເຕີມຈາກພາສີທີ່ຈີນຕ້ອງຈ່າຍຢູ່ໃນປັດຈຸບັນ. ຕໍ່ມາໃນວັນອາທິດທີ 12 ຕຸລາ, ກະຊວງການຄ້າຈີນຕອບໂຕ້ກັບວ່າ ການຂົ່ມຂູ່ດ້ວຍການຂຶ້ນພາສີສູງເຊັ່ນນີ້ໂດຍເຈດຕະນາ ບໍ່ແມ່ນວິທີການທີ່ເໝາະສົມໃນການສ້າງຄວາມສຳພັນອັນດີກັບຈີນ. ຂະນະດຽວກັນ, ຈຸດຢືນຂອງຈີນຕໍ່ສົງຄາມການຄ້ານັ້ນຊັດເຈນ ແລະ ໝັ້ນຄົງ. ເຮົາບໍ່ຕ້ອງການສົງຄາມ, ແຕ່ກໍບໍ່ຫວັ່ນເກງຫາກຕ້ອງປະເຊີນ. ພ້ອມກັບເນັ້ນຢ້ຳວ່າ ຫາກສະຫະລັດຢືນການທີ່ຈະເດີນໜ້າຕໍ່ໄປໃນທາງທີ່ຜິດ, ຈີນຈະໃຊ້ມາດຕະການທີ່ເດັດຂາດເພື່ອປົກປ້ອງສິດ ແລະ ຜົນປະໂຫຍດຕາມກົດໝາຍຂອງຕົນຢ່າງແນ່ນອນ. ຫຼັງຈາກນັ້ນ, ທຣຳກໍມີທ່າທີທີ່ອ່ອນລົງ, ໂດຍໂພສຂໍ້ຄວາມຜ່ານໂຊຊຽວມີເດຍໃນວັນດຽວກັນວ່າ, ບໍ່ຕ້ອງກັງວົນເລື່ອງຈີນ, ທຸກຢ່າງຈະເປັນໄປໄດ້ດ້ວຍດີ ແລະ ສະຫະລັດອາເມລິກາຕ້ອງການຊ່ວຍເຫຼືອຈີນ, ບໍ່ແມ່ນທຳຮ້າຍ. ການທີ່ສະຫະລັດມີທ່າທີອ່ອນລົງຕໍ່ຈີນ ຊ່ວຍໃຫ້ບັນຍາກາດຜ່ອນຄາຍລົງຊົ່ວຂະນະ. ແຕ່ຍັງບໍ່ທັນຂ້າມຄືນ, ສະຖານະການກໍເຄັ່ງຕຶງອີກຄັ້ງ, ໂດຍໃນວັນອັງຄານທີ 14 ຕຸລາ, ຈີນເລີ່ມເອີ້ນເກັບຄ່າທຳນຽມທ່າເຮືອອັດຕາໃໝ່ກັບເຮືອທີ່ເຊື່ອມໂຍງກັບສະຫະລັດ, ເພື່ອເປັນການຕອບໂຕ້ທີ່ສະຫະລັດເອີ້ນເກັບຄ່າທຳນຽມທ່າເຮືອອັດຕາໃໝ່ກັບທ່າເຮືອທີ່ເຊື່ອມໂຍງກັບຈີນ, ເຊິ່ງເລີ່ມບັງຄັບໃຊ້ໃນວັນດຽວກັນ, ໂດຍເຮືອທີ່ເຂົ້າຂ່າຍຕ້ອງຈ່າຍຄ່າທຳນຽມຄື ເຮືອທີ່ເປັນຂອງສະຫະລັດ, ດຳເນີນການໂດຍສະຫະລັດ, ສ້າງໂດຍສະຫະລັດ ແລະ ຕິດທຸງຂອງສະຫະລັດ, ຍົກເວັ້ນເຮືອທີ່ສ້າງໂດຍຈີນ, ເຮືອເປົ່າທີ່ເຂົ້າສ້ອມແປງໃນອູ່ຕໍ່ເຮືອຂອງຈີນ ແລະ ເຮືອອື່ນໆທີ່ໄດ້ຮັບການພິຈາລະນາວ່າປອດຄ່າທຳນຽມ. ນອກຈາກນີ້, ກະຊວງຄົມມະນາຄົມຈີນຖະແຫຼງວ່າ ໄດ້ເລີ່ມຂະບວນການໄຕ່ສວນຢ່າງເປັນທາງການ ເພື່ອກວດສອບຜົນກະທົບຈາກການທີ່ສະຫະລັດໃຊ້ມາດຕະການໄຕ່ສວນພາຍໃຕ້ກົດໝາຍການຄ້າມາດຕາ 301 ທີ່ມີຕໍ່ອຸດສາຫະກຳການຂົນສົ່ງທາງເຮືອ, ອຸດສາຫະກຳຕໍ່ເຮືອ ແລະ ຄວາມໝັ້ນຄົງຂອງຕ່ອງໂສ້ການສະໜອງຂອງຈີນ, ໂດຍການໄຕ່ສວນຄັ້ງນີ້ຈະຂະຫຍາຍຜົນໄປເຖິງການຕວດສອບວ່າມີບໍລິສັດ, ອົງກອນ ຫຼື ບຸກຄົນໃດຂອງຈີນທີ່ມີສ່ວນໃນການນຳມາດຕະການຂອງສະຫະລັດມາບັງຄັບໃຊ້ ຫຼື ໃຫ້ຄວາມຊ່ວຍເຫຼືອສະຫະລັດໃນການດຳເນີນມາດຕະການກີດກັນທາງການຄ້າທີ່ມີລັກສະນະເລືອກປະຕິບັດຕໍ່ພາກອຸດສາຫະກຳ ແລະ ຕ່ອງໂສ້ການສະໜອງຂອງຈີນຫຼືບໍ່. ເສິກລະຫວ່າງສອງຊາດລຸກລາມບານປາຍຂຶ້ນທຸກຂະນະ, ໂດຍລ່າສຸດ, ທຣຳໂຈມຕີຈີນຜ່ານໂຊຊຽວມີເດຍໃນວັນອັງຄານທີ 14 ຕຸລາວ່າ ຈີນຈົງໃຈບໍ່ຊື້ຖົ່ວເຫຼືອງຈາກສະຫະລັດ, ເຊິ່ງຖືເປັນການກະທຳທີ່ເປັນປໍລະປັກທາງເສດຖະກິດ ແລະ ຕຽມຕອບໂຕ້ດ້ວຍການພິຈາລະນາຍົກເລີກການເຮັດທຸລະກິດກັບຈີນ ໃນສ່ວນຂອງນ້ຳມັນປຸງອາຫານ ແລະ ອົງປະກອບດ້ານການຄ້າອື່ນໆ, ໂດຍຢ້ຳວ່າ ເຮົາສາມາດຜະລິດນ້ຳມັນປຸງອາຫານເອງໄດ້ງ່າຍໆ, ເຮົາບໍ່ຈຳເປັນຕ້ອງຊື້ຈາກຈີນ. ຫຼັງຈາກທຣຳປະກາດມາດຕະການພາສີ, ຈີນ ເຊິ່ງເຄີຍນຳເຂົ້າຖົ່ວເຫຼືອງຫຼາຍກວ່າເຄິ່ງໜຶ່ງຂອງຜົນຜະລິດຖົ່ວເຫຼືອງທັງໝົດໃນສະຫະລັດ, ໄດ້ຫັນໄປນຳເຂົ້າຖົ່ວເຫຼືອງຈາກອາເມລິກາໃຕ້ແທນ, ເຊັ່ນ ບຣາຊິລ ແລະ ອາເຈນຕິນາ, ເຊິ່ງສົ່ງຜົນກະທົບຢ່າງຫຼວງຫຼາຍຕໍ່ຜູ້ຜະລິດຖົ່ວເຫຼືອງຂອງສະຫະລັດ, ຈົນທຣຳກ່າວເມື່ອຊ່ວງຕົ້ນເດືອນວ່າ ປະເດັນທີ່ຈີນຢຸດຊື້ຖົ່ວເຫຼືອງຈາກສະຫະລັດ ຈະເປັນວາລະສຳຄັນໃນການຫາລືກັບສີຈິ້ນຜິງທີ່ເກົາຫຼີໃຕ້ສິ້ນເດືອນນີ້. ສົງຄາມການຄ້າຄັ້ງນີ້ເບິ່ງຄືຈະຍັງບໍ່ຍຸຕິໃນໄວໆນີ້, ເມື່ອທັງສອງຝ່າຍຕອບໂຕ້ກັນຢ່າງບໍ່ມີໃຜຍອມໃຜ. ຜົນກະທົບທີ່ເກີດຂຶ້ນຈຶ່ງບໍ່ຈຳກັດແຕ່ຢູ່ໃນສະຫະລັດກັບຈີນເທົ່ານັ້ນ, ແຕ່ຫາກລຸກລາມໄປຍັງປະເທດຕ່າງໆ ທີ່ຕົກຢູ່ທ່າມກາງການຊ່ວງຊິງອຳນາດທາງເສດຖະກິດ. ຄວາມຫວັງໃນການຜ່ອນຄາຍສະຖານະການຢູ່ທີ່ການພົບປະກັນລະຫວ່າງທຣຳກັບສີຈິ້ນຜິງ, ເຊິ່ງຄາດວ່າຈະເກີດຂຶ້ນໃນວັນທີ 31 ຕຸລາ ຫຼື ພຽງໜຶ່ງວັນກ່ອນເຖິງເສັ້ນຕາຍ 1 ພະຈິກ ທີ່ທຣຳຂູ່ວ່າຈະເກັບພາສີນຳເຂົ້າຈາກຈີນເພີ່ມເຕີມອີກ 100% ແລະ ພຽງບໍ່ເທົ່າໃດວັນກ່ອນທີ່ມາດຕະການຂຶ້ນພາສີເດີມຈະກັບມາມີຜົນບັງຄັບໃຊ້ໃນວັນທີ 10 ພະຈິກ, ຫາກທັງສອງຝ່າຍບໍ່ສາມາດບັນລຸຂໍ້ຕົກລົງກັນໄດ້. ຂ່າວຕໍ່ໄປ, ສະຫະລັດຍຶດບິດຄອຍ 1.5 ໝື່ນລ້ານໂດລາ ກ່ຽວພັນກັບແກ້ງສະແກມເມີໃນກຳປູເຈຍ. ກະຊວງຍຸຕິທຳສະຫະລັດຍຶດບິດຄອຍ 1.5 ໝື່ນລ້ານໂດລາ ຈາກນັກທຸລະກິດທີ່ມີສ່ວນໃນຂະບວນການສະແກມເມີທີ່ມີຖານຢູ່ໃນກຳປູເຈຍ. ກະຊວງຍຸຕິທຳສະຫະລັດໄດ້ຍຶດບິດຄອຍຈຳນວນ 127,271 ຫຼຽນ ຫຼື ມູນຄ່າປັດຈຸບັນຢູ່ທີ່ປະມານ 1.5 ໝື່ນລ້ານໂດລາສະຫະລັດ ທີ່ຖືກເກັບໄວ້ໃນກະເປົາເງິນຄຣິບໂຕເຄີເຣນຊີຂອງຊາຍຄົນໜຶ່ງ ທີ່ສືບຮູ້ມາວ່າເປັນຜູ້ດູແລເຄືອຂ່າຍຂະບວນການມິດສາຊີບທີ່ມີຖານຢູ່ໃນກຳປູເຈຍ, ຖືເປັນການຍຶດຊັບຄັ້ງໃຫຍ່ທີ່ສຸດໃນປະຫວັດສາດຂອງກະຊວງຍຸຕິທຳສະຫະລັດ. ຄຳຮ້ອງຟ້ອງຕໍ່ສານລັດຖະບານກາງໃນເຂດບຣຸກລິນ, ນະຄອນນິວຢອກ, ສະຫະລັດອາເມລິກາ, ກ່າວຫາ ເຊິນ ຈື ຫຼື ທີ່ຮູ້ຈັກກັນໃນຊື່ ວິນເຊັນ ເຊິ່ງຖືສັນຊາດອັງກິດ ແລະ ກຳປູເຈຍ, ຜູ້ກໍ່ຕັ້ງ ແລະ ປະທານບໍລິສັດ Prince Holding Group ໄວ 37 ປີ, ໃນຂໍ້ຫາສົມຄົບຄິດສໍ້ໂກງທາງໂທລະສັບ ແລະ ຟອກເງິນ ຈາກການທີ່ກຸ່ມບໍລິສັດດັ່ງກ່າວດຳເນີນທຸລະກິດຫຼອກລວງແຮງງານບັງຄັບທົ່ວກຳປູເຈຍ. ກຸ່ມບໍລິສັດ Prince Group ເຊິ່ງດຳເນີນທຸລະກິດໃນຫຼາຍກວ່າ 30 ປະເທດ, ຍັງໄດ້ຈັດຕັ້ງຄອມເພັກຫຼອກລວງແຮງງານບັງຄັບຫຼາຍແຫ່ງຂຶ້ນໃນກຳປູເຈຍ, ໂດຍບຸກຄົນທີ່ຖືກຄວບຄຸມຕົວໂດຍບໍ່ຖືກຕ້ອງໃນສູນຫຼອກລວງ ມີສ່ວນກ່ຽວຂ້ອງກັບແຜນການສໍ້ໂກງການລົງທຶນໃນສະກຸນເງິນດິຈິຕອນ ຫຼື ທີ່ຮູ້ຈັກກັນໃນຊື່ກົນໂກງຫຼອກເຊືອດໝູ, ເຊິ່ງເປັນການຫຼອກລວງໃຫ້ຮັກທາງອອນລາຍ ກ່ອນຂະໂມຍເງິນຫຼາຍພັນລ້ານໂດລາຈາກເຫຍື່ອໃນສະຫະລັດ ແລະ ທົ່ວໂລກ. ເຊິນ ແລະ ເຄືອຂ່າຍຜູ້ບໍລິຫານລະດັບສູງຂອງກຸ່ມ Prince Group ຍັງຖືກກ່າວຫາວ່າໃຊ້ອິດທິພົນທາງການເມືອງໃນຫຼາຍປະເທດເພື່ອປົກປ້ອງອົງກອນອາຊະຍາກຳຂອງຕົນ, ລວມເຖິງການຈ່າຍສິນບົນໃຫ້ເຈົ້າໜ້າທີ່ລັດ ເພື່ອຫຼີກລ່ຽງການຖືກດຳເນີນຄະດີຈາກເຈົ້າໜ້າທີ່ບັງຄັບໃຊ້ກົດໝາຍດ້ວຍ. ພ້ອມກັນນີ້, ກະຊວງການເງິນສະຫະລັດຍັງກຳນົດໃຫ້ກຸ່ມບໍລິສັດ Prince Group ເປັນອົງກອນອາຊະຍາກຳຂ້າມຊາດ ແລະ ປະກາດມາດຕະການຄວ່ຳບາດຕໍ່ຈຳເລີຍ, ຕະຫຼອດຈົນບຸກຄົນ ແລະ ນິຕິບຸກຄົນທີ່ກ່ຽວຂ້ອງຫຼາຍລາຍ ຈາກການກະທຳຜິດກົດໝາຍເຊັ່ນດຽວກັບສະຫະລາຊະອານາຈັກທີ່ປະກາດມາດຕະການຄວ່ຳບາດດ້ວຍເຊັ່ນກັນ. ຂ່າວຕໍ່ໄປ, ນາໂຕ້ຮ່ວມມືກັບ EU ເດີນໜ້າສ້າງກຳແພງປ້ອງກັນໂດຣນ ປົກປ້ອງເອີຣົບຈາກໄພຄຸກຄາມ. ມາກ ຣຸດເຕີ ເລຂາທິການນາໂຕ້ ເປີດເຜີຍໃນວັນທີ 15 ຕຸລາ ກ່ອນການປະຊຸມຮ່ວມກັບບັນດາລັດຖະມົນຕີກະຊວງປ້ອງກັນປະເທດ ວ່ານາໂຕ້ ແລະ ສະຫະພາບເອີຣົບ ກຳລັງເຮັດວຽກຮ່ວມກັນໃນການສ້າງກຳແພງປ້ອງກັນໂດຣນ ເພື່ອປົກປ້ອງປະເທດສະມາຊິກຈາກການຮຸກຮານຂອງໂດຣນ. ຣຸດເຕີກ່າວວ່າ ນາໂຕ້ ແລະ EU ມີບົດບາດທີ່ແຕກຕ່າງກັນ, ໂດຍນາໂຕ້ມີໜ້າທີ່ສົ່ງເສີມສັກກະຍະພາບທາງການທະຫານ, ສ່ວນ EU ມີບົດບາດສຳຄັນໃນການຈັດສັນງົບປະມານໃຫ້ພຽງພໍ. ກ່ອນໜ້ານີ້, ເມື່ອຊ່ວງຕົ້ນເດືອນ, ຜູ້ນຳປະເທດສະມາຊິກ EU ໄດ້ຈັດກອງປະຊຸມສຸດຍອດຢ່າງບໍ່ເປັນທາງການທີ່ນະຄອນໂຄເປນເຮເກນ, ເມືອງຫຼວງຂອງປະເທດເດນມາກ, ເພື່ອຫາລືກັນໃນປະເດັນຕ່າງໆ, ລວມເຖິງຄວາມຄືບໜ້າໃນການສ້າງກຳແພງປ້ອງກັນໂດຣນຄອບຄຸມທົ່ວ EU. ໃນລະຫວ່າງການປະຊຸມ, ອູຊູລາ ຟອນ ແຄລາເອນ ປະທານຄະນະກຳມາທິການເອີຣົບ ຫຼື EC ກ່າວວ່າ ຄະນະກຳມາທິການເອີຣົບໄດ້ຮັບໄຟຂຽວໃຫ້ເດີນໜ້າສ້າງກຳແພງປ້ອງກັນໂດຣນ ແລະ ສ້າງເສີມອາວຸດຍຸດໂທປະກອນ, ພ້ອມກັບອະທິບາຍວ່າ ກຳແພງປ້ອງກັນໂດຣນຄືລະບົບຕໍ່ຕ້ານໂດຣນທີ່ອອກແບບມາເພື່ອກວດຈັບ, ສະກັດກັ້ນ ແລະ ຫາກຈຳເປັນກໍສາມາດທຳລາຍໂດຣນໄດ້ຢ່າງທັນທີ. ທັງນີ້, ເກີດເຫດໂດຣນບິນວົນວຽນໃນນ່ານຟ້າເອີຣົບຫຼາຍຕໍ່ຫຼາຍຄັ້ງ, ເຊິ່ງສ້າງຄວາມປັ່ນປ່ວນຕໍ່ການບິນ, ໂດຍເດນມາກເອີ້ນໂດຣນເຫຼົ່ານີ້ວ່າເປັນສ່ວນໜຶ່ງຂອງການໂຈມຕີແບບປະສົມປະສານ, ຂະນະທີ່ນາຍົກລັດຖະມົນຕີ ເມດເຕ ເຟຣເດຣິກເຊັນ ຄາດວ່າອາດເປັນຝີມືຂອງຣັດເຊຍ, ໂດຍຊີ້ວ່າຣັດເຊຍເປັນປະເທດທີ່ເປັນໄພຄຸກຄາມຕໍ່ຄວາມໝັ້ນຄົງຂອງເອີຣົບ. ຕໍ່ໄປເປັນຂ່າວໃນອາຊີ. IMF ເຕືອນ BOJ ຢ່າເລັ່ງຂຶ້ນດອກເບ້ຍ, ສາເຫດເສດຖະກິດອາດສ່ຽງຖືກກະທົບຈາກການຄ້າໂລກ. ນາດາ ຊູເອຣີ ຮອງກຳມະການຜູ້ຈັດການຝ່າຍກິດຈະການອາຊີແປຊີຟິກຂອງກອງທຶນການເງິນລະຫວ່າງປະເທດ ຫຼື IMF ກ່າວວ່າ ທະນາຄານກາງຍີ່ປຸ່ນ ຫຼື BOJ ຈຳເປັນຕ້ອງເດີນໜ້າຜ່ອນຄາຍນະໂຍບາຍການເງິນ, ສ່ວນການປັບຂຶ້ນອັດຕາດອກເບ້ຍຄວນດຳເນີນໄປຢ່າງຄ່ອຍເປັນຄ່ອຍໄປ, ເນື່ອງຈາກຄວາມບໍ່ແນ່ນອນດ້ານການຄ້າໂລກມີແນວໂນ້ມທີ່ຈະສົ່ງຜົນກະທົບຕໍ່ແນວໂນ້ມເສດຖະກິດຍີ່ປຸ່ນ. ຊູເອຣີກ່າວວ່າ ເສດຖະກິດຍີ່ປຸ່ນເຮັດຜົນງານໄດ້ດີເກີນຄາດໃນປີນີ້, ເນື່ອງຈາກການອຸປະໂພກບໍລິໂພກ ແລະ ການສົ່ງອອກທີ່ແຂງແກ່ນ. ນອກຈາກນີ້, ການເຮັດຂໍ້ຕົກລົງການຄ້າລະຫວ່າງຍີ່ປຸ່ນກັບສະຫະລັດຍັງຊ່ວຍບັນເທົາຜົນກະທົບທີ່ເກີດຂຶ້ນຈາກຄວາມບໍ່ແນ່ນອນໃນລະດັບໜຶ່ງ. ຢ່າງໃດກໍດີ, ຊູເອຣີກ່າວວ່າ ເສດຖະກິດຍີ່ປຸ່ນຍັງຄົງມີຄວາມສ່ຽງທີ່ຈະປະເຊີນພາວະຂາລົງ ເນື່ອງຈາກການເຈລະຈາການຄ້າລະຫວ່າງຈີນກັບສະຫະລັດຍັງຄົງບໍ່ແນ່ນອນ, ລວມທັງຄວາມເປັນໄປໄດ້ທີ່ພາວະການເງິນໂລກທີ່ເຄີຍຜ່ອນຄາຍຈະກັບມາຄຶງຕົວອີກຄັ້ງ. ທັງນີ້, ຊູເອຣີກ່າວກັບຜູ້ສື່ຂ່າວໃນລະຫວ່າງການປະຊຸມປະຈຳປີຂອງ IMF ແລະ ທະນາຄານໂລກທີ່ນະຄອນວໍຊິງຕັນໃນວັນພຸດທີ 15 ວ່າ ການປັບຂຶ້ນອັດຕາດອກເບ້ຍຢ່າງຄ່ອຍເປັນຄ່ອຍໄປ ມີຄວາມສຳຄັນຢ່າງຍິ່ງ ເນື່ອງຈາກສະຖານະການຍັງບໍ່ແນ່ນອນ ແລະ ເມື່ອຜູ້ສື່ຂ່າວຖາມເຖິງກໍລະນີທີ່ຕະຫຼາດການເງິນຄາດການວ່າ BOJ ມີແນວໂນ້ມທີ່ຈະປັບຂຶ້ນອັດຕາດອກເບ້ຍອີກຄັ້ງພາຍໃນເດືອນມັງກອນປີໜ້າ, ຊູເອຣີກ່າວວ່າ ສິ່ງສຳຄັນຄືຕ້ອງດຳເນີນການຢ່າງຄ່ອຍເປັນຄ່ອຍໄປ ແລະ ຕ້ອງພິຈາລະນາຂໍ້ມູນທັງໝົດທີ່ເຂົ້າມາ. ຄະນະກຳມະການ BOJ ຈະຈັດກອງປະຊຸມນະໂຍບາຍການເງິນຄັ້ງຕໍ່ໄປໃນວັນທີ 29 ເຖິງ 30 ຕຸລາ. ຈາກນັ້ນຈະຈັດການປະຊຸມເດືອນທັນວາ ແລະ ເດືອນມັງກອນປີໜ້າ. ສ່ວນການປະຊຸມຄັ້ງລ່າສຸດເມື່ອວັນທີ 19 ກັນຍາ, ຄະນະກຳມະການ BOJ ມີມະຕິຄົງອັດຕາດອກເບ້ຍນະໂຍບາຍທີ່ລະດັບ 0.5% ເຊິ່ງເປັນການຄົງອັດຕາດອກເບ້ຍເປັນຄັ້ງທີຫ້າຕິດຕໍ່ກັນ, ຫຼັງຈາກທີ່ປັບຂຶ້ນອັດຕາດອກເບ້ຍສູ່ລະດັບປັດຈຸບັນໃນເດືອນມັງກອນທີ່ຜ່ານມາ, ເຊິ່ງເປັນສ່ວນໜຶ່ງຂອງຄວາມພະຍາຍາມປັບນະໂຍບາຍການເງິນເຂົ້າສູ່ພາວະປົກກະຕິ ຫຼັງຈາກດຳເນີນມາດຕະການຜ່ອນຄາຍເປັນພິເສດມາດົນນານນັບ 10 ປີ. ຂ່າວຕໍ່ໄປ, ເກົາຫຼີໃຕ້ປະກາດເຂດຫ້າມເດີນທາງ, ຍົກລະດັບເຕືອນໄພສູງສຸດ, ພູເຂົາໂບໂກ, ບາເວດ, ປອຍເປດ ສ່ຽງໄພອາຊະຍາກຳ. ກະຊວງການຕ່າງປະເທດເກົາຫຼີໃຕ້ປະກາດຫ້າມເດີນທາງໄປຍັງບາງພື້ນທີ່ຂອງກຳປູເຈຍ, ໂດຍໄດ້ຍົກລະດັບການແຈ້ງເຕືອນການເດີນທາງເປັນລະດັບ 4 ເຊິ່ງຖືເປັນລະດັບສູງສຸດບໍລິເວນພື້ນທີ່ພູເຂົາໂບໂກ ໃນແຂວງກຳປອດ, ລວມເຖິງເມືອງບາເວດ ແລະ ປອຍເປດ. ນອກຈາກນີ້, ກະຊວງຕ່າງປະເທດຍັງເພີ່ມລະດັບເຕືອນໄພໃຫ້ກັບຊາວເກົາຫຼີໃຕ້ໃນແຂວງສີຫານຸວິວ ໃຫ້ຮີບອອກຈາກພື້ນທີ່ ເນື່ອງຈາກເປັນແຫຼ່ງລວມກຸ່ມອາຊະຍາກອນທີ່ມີຄວາມສ່ຽງສູງ. ທັງນີ້, ການປະກາດດັ່ງກ່າວມີຂຶ້ນຫຼັງມີລາຍງານວ່າ ຊາວເກົາຫຼີໃຕ້ຖືກຫຼອກ ແລະ ກັກຂັງໃນກຳປູເຈຍເພີ່ມຂຶ້ນຢ່າງຕໍ່ເນື່ອງ, ໂດຍສະເພາະກໍລະນີນັກສຶກສາຊາວເກົາຫຼີໃຕ້ທີ່ຖືກແກ້ງອາຊະຍາກຳໃນກຳປູເຈຍທໍລະມານຈົນເຖິງແກ່ຊີວິດເມື່ອເດືອນສິງຫາ ແລະ ຖືກພົບເປັນສົບບໍລິເວນໃກ້ພູໂບໂກ, ເຊິ່ງສ້າງຄວາມໂກດແຄ້ນໃນສັງຄົມ. ລ່າສຸດ, ເກົາຫຼີໃຕ້ໄດ້ປະກາດຕັ້ງທີມສະເພາະກິດພາຍໃນສະຖານເອກອັກຄະລັດຖະທູດທີ່ນະຄອນພະນົມເປນ ເພື່ອຮັບມືກັບວິກິດຫຼອກລວງແຮງງານໃນກຳປູເຈຍທີ່ຂະຫຍາຍວົງກວ້າງ. ຂະນະດຽວກັນ, ລັດຖະບານເກົາຫຼີໃຕ້ກໍກຽມສົ່ງຄະນະເຮັດວຽກຮ່ວມອີກຊຸດເດີນທາງໄປພະນົມເປນໃນຄືນວັນທີ 15 ຕຸລາ ເພື່ອປະເມີນສະຖານະການ ແລະ ຫາລືແນວທາງສົ່ງຕົວຊາວເກົາຫຼີໃຕ້ປະມານ 60 ຄົນທີ່ຖືກຄວບຄຸມຕົວໃຫ້ກັບປະເທດ ຫຼັງຖືກກ່າວຫາມີສ່ວນກ່ຽວຂ້ອງກັບເຄືອຂ່າຍຫຼອກລວງດັ່ງກ່າວ. ຕໍ່ໄປເປັນຂ່າວອາຊີຕາເວັນອອກສຽງໃຕ້. ຫວຽດນາມຕັ້ງເປົ້າ 5 ປີ ເພີ່ມ GDP ເຕີບໂຕ 10% ສູ້ມໍລະສຸມເສດຖະກິດໂລກ. ພັກຄອມມູນິດຫວຽດນາມໄດ້ເຜີຍແຜ່ຮ່າງເອກະສານສຳລັບກອງປະຊຸມສະມັດຊາໃຫຍ່ພັກທີ່ກຳລັງຈະມາເຖິງ, ໂດຍໄດ້ຕັ້ງເປົ້າໝາຍການເຕີບໂຕທາງເສດຖະກິດຂອງປະເທດໃນຊ່ວງປີ 2026 ເຖິງ 2030 ໃຫ້ຂະຫຍາຍຕົວໃນອັດຕາສູງເຖິງ 10% ຕໍ່ປີຂຶ້ນໄປ, ເຊິ່ງຖືເປັນເປົ້າໝາຍທີ່ສູງຂຶ້ນຢ່າງກ້າວກະໂດດຈາກແຜນ 5 ປີສະບັບປັດຈຸບັນ 2021 ເຖິງ 2025 ທີ່ຕັ້ງເປົ້າໄວ້ພຽງ 6.5 ເຖິງ 7%. ທັງນີ້, ໃນຊ່ວງປີ 2021 ເຖິງ 2024 ເສດຖະກິດຫວຽດນາມຂະຫຍາຍຕົວສະເລ່ຍຢູ່ທີ່ 5.7% ຕໍ່ປີ, ເຖິງວ່າໃນປີນີ້ຈະມີແນວໂນ້ມເຕີບໂຕໄດ້ສູງກວ່າ 8% ກໍຕາມ. ນອກຈາກນີ້, ລັດຖະບານຫວຽດນາມຍັງຕັ້ງເປົ້າທີ່ຈະຜັກດັນຜະລິດຕະພັນມວນລວມໃນປະເທດຕໍ່ຫົວ ຫຼື GDP per capita ໃຫ້ແຕະລະດັບ 8,500 ໂດລາສະຫະລັດພາຍໃນປີ 2030 ເພີ່ມຂຶ້ນຈາກເປົ້າໝາຍເດີມທີ່ 4,700 ຫາ 5,000 ໂດລາສະຫະລັດ. ຢ່າງໃດກໍຕາມ, ໃນຮ່າງເອກະສານດັ່ງກ່າວ, ພັກຄອມມູນິດຍອມຮັບວ່າ ໃນຊ່ວງ 5 ປີຕໍ່ໜ້າ, ປະເທດຂອງເຮົາຈະປະເຊີນກັບຄວາມຍາກລຳບາກ ແລະ ຄວາມທ້າທາຍຫຼາຍປະການ, ໂດຍຄາດວ່າຈະໜັກໜາ ແລະ ຮຸນແຮງກວ່າຊ່ວງ 5 ປີກ່ອນໜ້າ. ຄວາມທ້າທາຍສຳຄັນດັ່ງກ່າວແມ່ນ ກຳແພງພາສີ 20% ສຳລັບສິນຄ້າສົ່ງອອກໄປຍັງສະຫະລັດ, ເຊິ່ງເປັນຕະຫຼາດສົ່ງອອກຫຼັກ, ລວມເຖິງຄວາມສ່ຽງທີ່ຈະລ້າຫຼັງດ້ານເຕັກໂນໂລຊີ, ບັນຫາສັງຄົມສູງໄວທີ່ມາໄວກວ່າທີ່ຄາດການ ແລະ ໄພຄຸກຄາມຈາກການປ່ຽນແປງສະພາບພູມອາກາດ, ໄພທຳມະຊາດ ແລະ ບັນຫາການສໍ້ລາດບັງຫຼວງ. ເພື່ອບັນລຸເປົ້າໝາຍດັ່ງກ່າວ, ຫວຽດນາມຕຽມໃຊ້ໂມເດວການເຕີບໂຕໃໝ່, ໂດຍໃຫ້ພາກເອກະຊົນເປັນພະລັງຂັບເຄື່ອນ ແລະ ພາກລັດເຂົ້າມາມີບົດບາດນຳ, ພ້ອມທັງວາງແຜນທີ່ຈະອັດສີດງົບປະມານພາກລັດຄັ້ງໃຫຍ່ໃນໂຄງການໂຄງສ້າງພື້ນຖານຕ່າງໆ, ໂດຍຈະເພີ່ມການຂາດດຸນງົບປະມານເປັນ 5% ຂອງ GDP, ເຊິ່ງນັກເສດຖະສາດເບິ່ງວ່າຫວຽດນາມສາມາດເຮັດໄດ້ ເນື່ອງຈາກມີໜີ້ສິນສາທາລະນະຢູ່ໃນລະດັບຕ່ຳພຽງ 35% ຂອງ GDP. ໃນເອກະສານຍັງໄດ້ລະບຸເຖິງສະຖານະການໂລກທີ່ກຳລັງປ່ຽນແປງຢ່າງວ່ອງໄວ ແລະ ຊັບຊ້ອນຢ່າງບໍ່ເຄີຍມີມາກ່ອນ, ທ່າມກາງການແຂ່ງຂັນທີ່ດຸເດືອດຂຶ້ນລະຫວ່າງຊາດມະຫາອຳນາດ, ພ້ອມເຕືອນວ່າຄວາມສ່ຽງທີ່ຈະເກີດສົງຄາມຍັງຄົງມີຢູ່ສຳລັບຫວຽດນາມ. ຂ່າວຕໍ່ໄປ, ເກົາຫຼີໃຕ້ຕັ້ງທີມສະເພາະກິດໃນກຳປູເຈຍ ປາບປາມວິກິດແກ້ງຫຼອກລວງແຮງງານຂ້າມຊາດ. ກະຊວງການຕ່າງປະເທດເກົາຫຼີໃຕ້ປະກາດຕັ້ງທີມສະເພາະກິດພາຍໃນສະຖານເອກອັກຄະລັດຖະທູດທີ່ນະຄອນພະນົມເປນ ເພື່ອຮັບມືກັບວິກິດການຫຼອກລວງແຮງງານໃນກຳປູເຈຍທີ່ຂະຫຍາຍວົງກວ້າງ ຫຼັງມີລາຍງານການຄ້າມະນຸດ ແລະ ການທໍລະມານຊາວເກົາຫຼີໃຕ້ຫຼາຍລາຍ. ຖະແຫຼງການຂອງກະຊວງລະບຸວ່າ ພາກ ອິວ ອະດີດເອກອັກຄະລັດຖະທູດເກົາຫຼີໃຕ້ປະຈຳເລບານອນ ໄດ້ຮັບມອບໝາຍໃຫ້ປະຕິບັດໜ້າທີ່ໃນຖານະຫົວໜ້າທີມສະເພາະກິດ ເພື່ອປະສານງານກັບທາງການກຳປູເຈຍ ແລະ ຜັກດັນຄວາມຮ່ວມມືເພື່ອຜ່ອນຄາຍວິກິດການດັ່ງກ່າວ. ປັດຈຸບັນ, ຕຳແໜ່ງເອກອັກຄະລັດຖະທູດເກົາຫຼີໃຕ້ປະຈຳກຳປູເຈຍຍັງວ່າງຢູ່, ນັບແຕ່ລັດຖະບານພາຍໃຕ້ການນຳຂອງ ອີ ແຈ ມຍອງ ປະທານາທິບໍດີເກົາຫຼີໃຕ້ເຂົ້າຮັບຕຳແໜ່ງ, ເຊິ່ງຖືກເບິ່ງວ່າເປັນໜຶ່ງໃນສາເຫດທີ່ເຮັດໃຫ້ການຕອບສະໜອງຂອງລັດຖະບານລ່າຊ້າ. ທີມສະເພາະກິດທີ່ວ່ານີ້ຈະມີເຈົ້າໜ້າທີ່ຈາກກົມກົງສຸນ, ກົມຮ່ວມມືເພື່ອການພັດທະນາ ແລະ ກົມກິດຈະການອາຊຽນຂອງກະຊວງການຕ່າງປະເທດລວມຢູ່ນຳ. ໂດຍພາກເຄີຍມີບົດບາດໃນການອົບພະຍົບຊາວເກົາຫຼີໃຕ້ ແລະ ຄອບຄົວລວມ 97 ຄົນ ອອກຈາກພື້ນທີ່ຄວາມຂັດແຍ່ງລະຫວ່າງອິດສະຣາແອນກັບກຸ່ມເຮສບອລເລາະ ເມື່ອເດືອນຕຸລາປີຜ່ານມາ. ລາຍງານລະບຸວ່າ ການຈັດຕັ້ງທີມສະເພາະກິດນີ້ມີຂຶ້ນທ່າມກາງຄວາມຕື່ນຕົກໃຈໃນສັງຄົມເກົາຫຼີໃຕ້ ຫຼັງຈາກເກີດກໍລະນີຊາວເກົາຫຼີໃຕ້ຖືກແກ້ງອາຊະຍາກຳໃນກຳປູເຈຍທໍລະມານຈົນເສຍຊີວິດ, ເຊິ່ງເຊື່ອມໂຍງກັບຂະບວນການຫຼອກລວງທາງໄຊເບີ. ຕໍ່ໄປເປັນຂ່າວເຕັກໂນໂລຊີ. ບໍ່ທັນໄດ້ຕັ້ງຕົວ, Apple ເປີດໂຕຊິບ M5 ຂຸມພະລັງ AI ອັດແໜ້ນໃນ MacBook Pro 14 ນິ້ວ, iPad Pro ແລະ Vision Pro ລຸ້ນໃໝ່. Apple ສະເທືອນວົງການເຕັກໂນໂລຊີອີກຄັ້ງ ດ້ວຍການເປີດໂຕຊິບ M5 ເຊິ່ງເປັນຊິບຕະກູນ Apple Silicon ເຈເນີເຣຊັນລ່າສຸດ, ຊູຈຸດເດັ່ນປະສິດທິພາບດ້ານ AI ແບບກ້າວກະໂດດ, ໂດຍຈະນຳໄປໃຊ້ໃນຜະລິດຕະພັນລະດັບໂປຣໂສມໃໝ່ MacBook Pro 14 ນິ້ວ, iPad Pro ແລະ Apple Vision Pro. ຫົວໃຈສຳຄັນຂອງການເປີດຕົວຄັ້ງນີ້ຢູ່ທີ່ການເປີດເຜີຍໂສມຊິບ M5, M5 Pro ແລະ M5 Max ເຊິ່ງ Apple ຍົກໃຫ້ເປັນການກ້າວກະໂດດຄັ້ງສຳຄັນທາງດ້ານ AI ເພາະຊິບນີ້ສ້າງຂຶ້ນໂດຍໃຊ້ເຕັກໂນໂລຊີ 3 ນາໂນເມດ ຮຸ່ນທີ 3 ພ້ອມກັບສະຖາປັດຕະຍະກຳ GPU ແບບ 10 core ເຈເນີເຣຊັນຖັດໄປ ທີ່ມາພ້ອມ Neural Accelerator ໃນແຕ່ລະ core. Apple ບອກວ່າຊິບ M5 ມີປະສິດທິພາບການປະມວນຜົນໃນລະດັບສູງສຸດດ້ວຍ GPU ເໜືອກວ່າຊິບ M4 ເກີນ 4 ເທົ່າ ແລະ GPU ມີປະສິດທິພາບດ້ານກຣາຟິກສູງເຖິງ 45% ເມື່ອທຽບກັບ M4. ຊິບຕະກູນໃໝ່ນີ້ຍັງມາພ້ອມ Neural Engine ທີ່ໄດ້ຮັບການອອກແບບໃໝ່ເພື່ອເພີ່ມຂີດຄວາມສາມາດໃນການປະມວນຜົນ Machine Learning ໃຫ້ໄວຂຶ້ນຫຼາຍເທົ່າຕົວ, ເຊິ່ງຈະຊ່ວຍຍົກລະດັບປະສົບການການໃຊ້ງານຟີເຈີອັດສະລິຍະຕ່າງໆ ທີ່ຈະຖືກລວມຢູ່ໃນ macOS Tahoe ລະບົບປະຕິບັດການໃໝ່ທີ່ມີຂ່າວລືອອກມາກ່ອນໜ້ານີ້. ນອກຈາກຄວາມແຮງຊິບໃໝ່ແລ້ວ, Apple ຍັງມີ MacBook Pro ລຸ້ນ 14 ນິ້ວໃໝ່ ທີ່ມີແບັດເຕີຣີທີ່ໃຊ້ງານດົນນານສູງສຸດ 24 ຊົ່ວໂມງ, ລວມເຖິງກ້ອງ 12 ລ້ານເມກາພິກເຊລ Center Stage, ລະບົບສຽງຫົກລຳໂພງ, ພອດຫຼາກຫຼາຍປະເພດ, ຄວາມສາມາດຂອງ Apple Intelligence ແລະ ຍັງມີ SSD ທີ່ໄວກວ່າຮຸ່ນກ່ອນໜ້າສູງສຸດສອງເທົ່າ, ສາມາດເລືອກພື້ນທີ່ຈັດເກັບຂໍ້ມູນໄດ້ສູງສຸດ 4 ເທຣາໄບ. Apple ຍັງໄດ້ທຽບຄວາມແຕກຕ່າງສຳລັບຜູ້ທີ່ອັບເກຣດຈາກຊິບ M1 ແລະ Intel ໂດຍທຽບກັບລະບົບທີ່ມີໂປຣເຊສເຊີ Intel ແລ້ວ, ຮຸ່ນໃໝ່ນີ້ມີປະສິດທິພາບດ້ານ AI ໄວຂຶ້ນສູງສຸດ 86 ເທົ່າ, GPU ໄວຂຶ້ນສູງສຸດ 30 ເທົ່າ, ພ້ອມດ້ວຍ Ray Tracing ຈຳນວນ CPU ໄວຂຶ້ນສູງສຸດ 5.5 ເທົ່າ. ສ່ວນຜູ້ທີ່ອັບເກຣດມາຈາກຊິບ M1 ຈະໄດ້ສຳຜັດກັບປະສິດທິພາບດ້ານ AI ທີ່ໄວຂຶ້ນສູງສຸດຫົກເທົ່າ, GPU ໄວຂຶ້ນສູງສຸດ 6.8 ເທົ່າ, ພ້ອມດ້ວຍ Ray Tracing ແລະ CPU ໄວຂຶ້ນສູງສຸດສອງເທົ່າ. ໄລຍະເວລາການໃຊ້ງານແບັດເຕີຣີເພີ່ມສູງຂຶ້ນຫຼາຍ, ໂດຍໃຊ້ງານໄດ້ດົນນານຂຶ້ນອີກສູງສຸດ 14 ຊົ່ວໂມງ ສຳລັບຜູ້ທີ່ອັບເກຣດຈາກໂປຣເຊສເຊີ Intel ແລະ ເພີ່ມຂຶ້ນສູງສຸດອີກ 4 ຊົ່ວໂມງສຳລັບຜູ້ທີ່ອັບເກຣດຈາກຊິບ M1 ລວມເປັນສູງສຸດ 24 ຊົ່ວໂມງ. ເບື້ອງຕົ້ນຈະວາງຂາຍໃນ 30 ປະເທດ ແລະ ພາກພື້ນ, ລວມເຖິງໃນສະຫະລັດອາເມລິກາ, ໂດຍມີໃຫ້ເລືອກທັງສີດຳ Space Black ແລະ ສີເງິນ, ແຕ່ຍັງບໍ່ໄດ້ລະບຸຊ່ວງເວລາທີ່ຈະວາງຂາຍແຕ່ຢ່າງໃດ. ຂ່າວຕໍ່ໄປ, ທິມ ຄຸກ ໃຫ້ຄຳໝັ້ນ Apple ຈະທຸ່ມລົງທຶນໃນຈີນເພີ່ມຂຶ້ນ ເຖິງແມ່ນທຣຳຈະຂູດຮີດພາສີ. ທິມ ຄຸກ CEO ຂອງ Apple ໃຫ້ຄຳໝັ້ນວ່າຈະທຸ່ມເມັດເງິນລົງທຶນໃນຈີນຫຼາຍຂຶ້ນ ລະຫວ່າງການເດີນທາງຢ້ຽມຢາມຈີນ, ເຖິງວ່າຈະມີຄຳຂູ່ຈາກປະທານາທິບໍດີ ໂດນັລ ທຣຳ ຜູ້ນຳສະຫະລັດວ່າຈະເອີ້ນເກັບພາສີນຳເຂົ້າສິນຄ້າທີ່ຜະລິດໃນຕ່າງແດນກໍຕາມ. ຄຸກ ໄດ້ພົບປະກັບ ຫຼີ ເອີເສີງ ລັດຖະມົນຕີວ່າການກະຊວງອຸດສາຫະກຳ ແລະ ເຕັກໂນໂລຊີສາລະສົນເທດຂອງຈີນ ເມື່ອວັນທີ 15 ຕຸລາທີ່ຜ່ານມາ, ໂດຍ ຫຼີ ໄດ້ຮຽກຮ້ອງໃຫ້ Apple ເຮັດວຽກຮ່ວມກັບຊັບພລາຍເອີໃນທ້ອງຖິ່ນຢ່າງໃກ້ຊິດ, ຂະນະທີ່ ຄຸກ ໃຫ້ຄຳໝັ້ນວ່າຈະສົ່ງເສີມຄວາມຮ່ວມມືກັບຈີນ, ເຊິ່ງເປັນຕະຫຼາດທີ່ໃຫຍ່ທີ່ສຸດຂອງ Apple ນອກສະຫະລັດ ແລະ ຍັງຄົງເປັນສູນກາງການຜະລິດທີ່ສຳຄັນຂອງ Apple ດ້ວຍ. ເຖິງແມ່ນວ່າ Apple ຈະມີການກະຈາຍຕ່ອງໂສ້ການສະໜອງອອກຈາກຈີນໃນຊ່ວງບໍ່ເທົ່າໃດປີທີ່ຜ່ານມາ, ເຊິ່ງລວມເຖິງການເພີ່ມການຜະລິດໂທລະສັບໃນອິນເດຍ, ແຕ່ Apple ກໍຍັງຄົງຜະລິດ iPhone ເປັນສ່ວນໃຫຍ່ໃນຈີນ ດ້ວຍຄວາມຊ່ວຍເຫຼືອຈາກ Foxconn Technology Group ແລະ Luxshare Precision Industry. ທັງນີ້ Apple ມຸ່ງໝັ້ນທີ່ຈະຂະຫຍາຍການຜະລິດໃນສະຫະລັດ ຄວບຄູ່ໄປກັບການເພີ່ມກຳລັງການຜະລິດໃນພື້ນທີ່ອື່ນໆ, ໂດຍບໍລິສັດກຳລັງກຽມຜະລິດອຸປະກອນ Smart Home ໃໝ່ໆ ໃນຫວຽດນາມເພື່ອຫຼຸດການເພິ່ງພາຈີນ. ຢ່າງໃດກໍຕາມ, Apple ຕ້ອງປະເຊີນກັບຄວາມທ້າທາຍໃນການຂະຫຍາຍການຜະລິດ, ໂດຍ Foxconn ໄດ້ສົ່ງຕົວວິສະວະກອນຊາວຈີນຫຼາຍຮ້ອຍຄົນກັບຈາກໂຮງງານ iPhone ໃນອິນເດຍເມື່ອຕົ້ນປີທີ່ຜ່ານມາ, ເຊິ່ງສົ່ງຜົນກະທົບຕໍ່ຄວາມພະຍາຍາມໃນການຜະລິດຂອງ Apple ໃນປະເທດອິນເດຍ. ຄວາມເຄື່ອນໄຫວດັ່ງກ່າວເກີດຂຶ້ນຫຼັງຈາກທີ່ເຈົ້າໜ້າທີ່ຈີນໄດ້ອອກມາຮຽກຮ້ອງໃຫ້ໜ່ວຍງານກຳກັບດູແລ ແລະ ລັດຖະບານທ້ອງຖິ່ນລະງັບການຖ່າຍໂອນເຕັກໂນໂລຊີ ແລະ ການສົ່ງອອກອຸປະກອນໄປຍັງອິນເດຍ ແລະ ອາຊີຕາເວັນອອກສຽງໃຕ້, ເຊິ່ງເປັນຄວາມພະຍາຍາມໃນການປ້ອງກັນບໍ່ໃຫ້ບໍລິສັດຕ່າງໆ ຍ້າຍຖານການຜະລິດໄປຍັງທີ່ອື່ນ. ຕໍ່ໄປເປັນຂ່າວພາຍໃນປະເທດ. ທ່ານ ອະນຸທິນ ຊານວີລະກຸນ ນາຍົກລັດຖະມົນຕີໄທ ໄດ້ເດີນທາງມາຢ້ຽມຢາມ ສປປ ລາວ. ທ່ານ ອະນຸທິນ ຊານວີລະກຸນ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ເດີນທາງມາຢ້ຽມຢາມ ສປປ ລາວ ຢ່າງເປັນທາງການໃນວັນທີ 16 ຕຸລາ 2025 ທີ່ຜ່ານມາ. ການພົບປະຄັ້ງນີ້ ສອງຝ່າຍໄດ້ລົງເລິກປຶກສາຫາລືພົວພັນຮ່ວມມືໃນດ້ານຕ່າງໆ ເປັນຕົ້ນ ການຮ່ວມມືດ້ານການເມືອງ ແລະ ຄວາມໝັ້ນຄົງ, ການປັກຫຼັກຊາຍແດນ, ການຮ່ວມມືດ້ານຮັກສາຄວາມສະຫງົບຮຽບຮ້ອຍຕາມບໍລິເວນຊາຍແດນສອງປະເທດ, ການຮ່ວມມືດ້ານແຮງງານ, ການຮ່ວມມືປາບປາມການສໍ້ໂກງທາງອອນລາຍ, ການຮ່ວມມືໃນການປ້ອງກັນໝອກຄວັນ, ການຮ່ວມມືດ້ານເສດຖະກິດການຄ້າ, ການພັດທະນາພື້ນຖານໂຄງລ່າງ, ການຮ່ວມມືດ້ານພະລັງງານ, ການທ່ອງທ່ຽວ, ການຮ່ວມມືເພື່ອການພັດທະນາ ກໍຄືການເປັນຄູ່ຮ່ວມມືຍຸດທະສາດເພື່ອການຈະເລີນເຕີບໂຕ, ລວມທັງການຈັດບັນດາກິດຈະກຳສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນທາງການທູດລາວ-ໄທ ຄົບຮອບ 75 ປີ ທີ່ມີຜົນສຳເລັດ ແລະ ອື່ນໆ. ນອກຈາກນີ້, ທັງສອງຝ່າຍຍັງປຶກສາຫາລືກ່ຽວກັບພິທີເປີດນຳໃຊ້ຂົວມິດຕະພາບລາວ-ໄທແຫ່ງທີ 5 ບໍລິຄຳໄຊ-ບຶງການ ໃນທ້າຍປີນີ້ ແລະ ການຢ້ຽມຢາມລັດຖະກິດທີ່ ສປປ ລາວ ຂອງປະມຸກລັດ ໃນໂອກາດທີ່ເໝາະສົມ ແລະ ອື່ນໆ. ໃນໂອກາດຢ້ຽມຢາມຄັ້ງນີ້, ລັດຖະບານໄທໄດ້ໃຫ້ການຊ່ວຍເຫຼືອແກ່ ສປປ ລາວ ຈຳນວນສີ່ໂຄງການຄື ໜຶ່ງ, ໂຄງການເສີມຂະຫຍາຍ ແລະ ຍົກລະດັບການຮ່ວມມືກັບປະເທດເພື່ອນບ້ານໃນການສະກັດກັ້ນຢາເສບຕິດ ແລະ ທຳລາຍເຄືອຂ່າຍການຄ້າຢາເສບຕິດລະຫວ່າງປະເທດ, ມູນຄ່າ 10.15 ລ້ານບາດ. ສອງ, ການມອບວັດສະດຸອຸປະກອນສຳລັບການຮຽນການສອນໃຫ້ແກ່ວິທະຍາໄລເຕັກນິກວິຊາຊີບສະຫວັນນະເຂດ ພາຍໃຕ້ໂຄງການສ້າງທັກສະແຮງງານວິຊາຊີບ ສປປ ລາວ ມູນຄ່າ 1,495,930 ບາດ. ສາມ, ການມອບເຊຣອມແກ້ພິດງູໃຫ້ແກ່ໂຮງໝໍເມືອງໂພນໂຮງ ແຂວງວຽງຈັນ ມູນຄ່າ 875,000 ບາດ. ສີ່, ການໃຫ້ຄວາມຊ່ວຍເຫຼືອທາງວິຊາການແກ່ ສປປ ລາວ ສຳລັບວຽກອອກແບບລາຍລະອຽດໂຄງການພັດທະນາລະບົບນ້ຳປະປາໄລຍະທີ 2 ໃນ ສປປ ລາວ ມູນຄ່າ 30 ລ້ານບາດ. ຕໍ່ໄປເປັນຂ່າວເສດຖະກິດການຄ້າ. ກຽມລົງມືກໍ່ສ້າງໄວໆນີ້ ທາງດ່ວນນະຄອນຫຼວງວຽງຈັນ ແລະ ຮ່າໂນ້ຍ ຊ່ວງທີ 2 ປາກຊັນເຖິງຊາຍແດນລາວ-ຫວຽດນາມ ມູນຄ່າກໍ່ສ້າງ 1.9 ຕື້ໂດລາ. ພິທີເຊັນສັນຍາສຳປະທານໂຄງການກໍ່ສ້າງທາງດ່ວນນະຄອນຫຼວງວຽງຈັນ ສປປ ລາວ ເຖິງຮ່າໂນ້ຍ ສສ ຫວຽດນາມ ຊ່ວງທີ 2 ແຕ່ເມືອງປາກຊັນຫາຊາຍແດນລາວ-ຫວຽດນາມ ເມືອງໄຊຈຳພອນ ແຂວງບໍລິຄຳໄຊ ໄດ້ຈັດຂຶ້ນໃນວັນທີ 15 ຕຸລາ 2025 ທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມເປັນສັກຂີພິຍານຂອງທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງບໍລິຄຳໄຊ, ທ່ານ ວັນທອງ ບຸດຕະນາກຸນ ຫົວໜ້າກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ, ມີຫົວໜ້າຫ້ອງການກະຊວງ, ຕາງໜ້າຂອງສາມບໍລິສັດ ພ້ອມດ້ວຍພະນັກງານ ແລະ ແຂກຮັບເຊີນເຂົ້າຮ່ວມ. ທ່ານ ພອນປະເສີດ ອິນທະສອນ ປະທານບໍລິສັດ 3S ພັດທະນາຈຳກັດຜູ້ດຽວ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ການສ້າງເສັ້ນທາງດ່ວນດັ່ງກ່າວ ແມ່ນສອດຄ່ອງຕາມທິດເຊື່ອມໂຍງເຊື່ອມຈອດຂອງລັດຖະບານ ໂດຍມີໄລຍະທາງປະມານ 203.8 ກິໂລແມັດ, ຄາດຄະເນງົບປະມານທີ່ 1.9 ຕື້ໂດລາສະຫະລັດ, ເຊິ່ງໂຄງການແມ່ນຈະເລີ່ມລົງມືປະຕິບັດນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ຄາດວ່າໂຄງການດັ່ງກ່າວຈະດຳເນີນການກໍ່ສ້າງໄປຮອດປີ 2030 ໃຫ້ສຳເລັດ. ຂ່າວຕໍ່ໄປ, Unitel ຈັດພິທີເປີດໂຕບໍລິການ Unitel Logistics ຢ່າງເປັນທາງການ. ໃນວັນທີ 15 ຕຸລາ 2025 ທີ່ຜ່ານມາ, ບໍລິສັດສະຕາໂທລະຄົມ ຫຼື Unitel ເຊິ່ງເປັນໜຶ່ງໃນບໍລິສັດສະມາຊິກຂອງບໍລິສັດຫຸ້ນສ່ວນລົງທຶນສາກົນປະຈຳ ສປປ ລາວ ໄດ້ຈັດພິທີເປີດບໍລິການຂົນສົ່ງ Unitel Logistics ຂຶ້ນຢ່າງເປັນທາງການຢູ່ນະຄອນຫຼວງວຽງຈັນ ສປປ ລາວ. Unitel ໄດ້ຕັດສິນໃຈລົງທຶນໃນຂະແໜງຂົນສົ່ງໂລຈິສຕິກດ້ວຍຍຸດທະສາດທີ່ມີແບບແຜນ ແລະ ຂະໜາດໃຫຍ່. Unitel Logistics ສ້າງຕັ້ງຂຶ້ນໂດຍມີເປົ້າໝາຍເພື່ອກາຍເປັນບໍລິສັດຂົນສົ່ງອັນດັບໜຶ່ງໃນ ສປປ ລາວ, ປະກອບສ່ວນຫຼຸດຜ່ອນຕົ້ນທຶນດ້ານການຂົນສົ່ງຂອງປະເທດໃຫ້ເຫຼືອ 15% ຂອງ GDP ແລະ ສ້າງວຽກເຮັດງານທຳຫຼາຍກວ່າ 30,000 ຕຳແໜ່ງໃຫ້ກັບປະຊາຊົນລາວ. ພ້ອມນີ້, ເພື່ອເຮັດໃຫ້ເປົ້າໝາຍນີ້ເປັນຈິງ, Unitel Logistics ຈະສ້າງລະບົບນິເວດໂຄງຮ່າງພື້ນຖານທີ່ຄົບຖ້ວນ, ເຊິ່ງປະກອບມີສູນກາງຂະໜາດໃຫຍ່ ເມກາຮັບ ສາມແຫ່ງໃນເຂດເສດຖະກິດແຂວງອຸດົມໄຊ, ນະຄອນຫຼວງວຽງຈັນ ແລະ ແຂວງສະຫວັນນະເຂດ, ເຊິ່ງເຮັດໜ້າທີ່ເປັນສາງເກັບສິນຄ້າແບບຄົບວົງຈອນ. ພ້ອມນັ້ນ, ຍັງມີຄັງເກັບສິນຄ້າທຸລະກິດຈຳນວນຫົກແຫ່ງຢູ່ຊາຍແດນຍຸດທະສາດກັບຫວຽດນາມ, ໄທ ແລະ ຈີນ ທີ່ມີຈຸດບໍລິການ 1,500 ແຫ່ງ, ກວມເອົາທັງ 18 ແຂວງທົ່ວປະເທດ, ເຊິ່ງຫຼາຍກວ່າຄູ່ແຂ່ງໃຫຍ່ທີ່ສຸດໃນປັດຈຸບັນເຖິງສອງເທົ່າ, ເພື່ອຮັບປະກັນການເຊື່ອມຕໍ່ໄປເຖິງທຸກໆບ້ານ, ການຈັດຕັ້ງເຄືອຂ່າຍການຂົນສົ່ງອັດສະລິຍະ, ທີ່ປະສົມປະສານເສັ້ນທາງທາງບົກລະຫວ່າງແຂວງ 306 ເສັ້ນທາງ, ພ້ອມຄຳໝັ້ນສັນຍາໃນການຈັດສົ່ງສູງສຸດພາຍໃນ D+3, ເສັ້ນທາງອາກາດທັງພາຍໃນ ແລະ ຕ່າງປະເທດ ແລະ ເສັ້ນທາງລົດໄຟທີ່ເຊື່ອມຕໍ່ລາວ-ຈີນ ແລະ ລາວ-ໄທ. ນອກຈາກນີ້, Unitel Logistics ຍັງມີການບໍລິການເພີ່ມມູນຄ່າ ເຊັ່ນ ບໍລິການເກັບເງິນປາຍທາງ COD, ການປະກັນໄພສິນຄ້າ, ສາງອັດສະລິຍະ ແລະ ທີ່ສຳຄັນແມ່ນບໍລິການຈັດສົ່ງຮັບເອກະສານທາງລັດຖະການ, ເຊິ່ງຊ່ວຍໃຫ້ປະຊາຊົນ ລວມທັງພາກສ່ວນທຸລະກິດ ປະຢັດເວລາ ແລະ ຄ່າໃຊ້ຈ່າຍໃນການເດີນທາງໄດ້ສູງສຸດ. ຕໍ່ໄປເປັນອັດຕາແລກປ່ຽນ. ສະຫຼຸບອັດຕາແລກປ່ຽນເງິນຕາຕ່າງປະເທດທຽບເງິນກີບລ່າສຸດ. 1 ໂດລາສະຫະລັດ ອັດຕາຊື້ຢູ່ທີ່ 21,537 ກີບ, ອັດຕາຂາຍຢູ່ທີ່ 21,803 ກີບ. 1 ເອີໂຣ ອັດຕາຊື້ຢູ່ທີ່ 24,894 ກີບ, ອັດຕາຂາຍຢູ່ທີ່ 25,389 ກີບ. 1 ບາດ ອັດຕາຊື້ຢູ່ທີ່ 662.74 ກີບ, ອັດຕາຂາຍຢູ່ທີ່ 670.84 ກີບ. 1 ຢວນ ອັດຕາຊື້ຢູ່ທີ່ 3,016 ກີບ, ອັດຕາຂາຍຢູ່ທີ່ 3,065 ກີບ. 1 ເຢນ ອັດຕາຊື້ຢູ່ທີ່ 143.25 ກີບ, ອັດຕາຂາຍຢູ່ທີ່ 146.05 ກີບ. ຕໍ່ໄປເປັນລາຄາທອງຄຳ. ລາຄາຄຳໂລກປັບຕົວເພີ່ມສູງຂຶ້ນ, ສ້າງ all time high ຕໍ່ເນື່ອງໃນອາທິດທີ່ຜ່ານມາ, ເນື່ອງຈາກບັນຫາຄວາມຕຶງຄຽດທາງດ້ານການຄ້າລະຫວ່າງສະຫະລັດ ແລະ ຈີນ ກຳລັງເກີດຂຶ້ນ, ສົ່ງຜົນໃຫ້ຄວາມບໍ່ແນ່ນອນທົ່ວໂລກທີ່ມີຢູ່ຍິ່ງເພີ່ມທະວີຮຸນແຮງຂຶ້ນ. ນອກຈາກນີ້, ພາວະການວ່າງງານທີ່ມີການເພີ່ມຂຶ້ນຢ່າງຕໍ່ເນື່ອງໃນສະຫະລັດ ຍັງສ້າງແຮງກົດດັນໃຫ້ເຟດພິຈາລະນາປັບຫຼຸດດອກເບ້ຍລົງອີກ 0.25% ໃນທ້າຍເດືອນຕຸລານີ້. ລ່າສຸດ, IMF ຍັງໄດ້ກ່າວວ່າ ການຂາດດຸນງົບປະມານຂອງສະຫະລັດຈຳເປັນຕ້ອງຮີບເລັ່ງແກ້ໄຂ ແລະ ພາສີທີ່ສະຫະລັດຮຽກເກັບຍັງບໍ່ພໍທີ່ຈະເຮັດໃຫ້ການຂາດດຸນງົບປະມານຫຼຸດລົງໄດ້, ໂດຍຍັງຄາດການວ່າໜີ້ສິນສະຫະລັດອາດຈະເພີ່ມຂຶ້ນ. ທາງດ້ານກອງທຶນ SPDR ຊື້ຄຳເຂົ້າ 1.15 ໂຕນ. ລາຄາສະປອດຄຳແທ່ງມີແນວຕ້ານຢູ່ທີ່ 4,260, 4,280 ແລະ 4,300, ມີແນວຮັບຢູ່ທີ່ 4,200, 4,180 ແລະ 4,130. ຕໍ່ໄປເປັນລາຄານ້ຳມັນ. ລາຄານ້ຳມັນປັບຕົວເພີ່ມຂຶ້ນຢ່າງຫຼວງຫຼາຍໃນຊ່ວງເຊົ້າຂອງການຊື້ຂາຍໃນອາຊີອາທິດຜ່ານມາ, ເນື່ອງຈາກຄວາມຄາດຫວັງເລື່ອງການສະໜອງທີ່ຄຶງຕົວ ໄດ້ຮັບແຮງໜູນຈາກປະທານາທິບໍດີສະຫະລັດ ໂດນັລ ທຣຳ ທີ່ລະບຸວ່າອິນເດຍຕົກລົງທີ່ຈະຢຸດຊື້ນ້ຳມັນຈາກຣັດເຊຍ. ສັນຍານ້ຳມັນດິບ Brent ປັບຕົວເພີ່ມຂຶ້ນ 1.1% ສູ່ລະດັບ 62.57 ໂດລາຕໍ່ບາເຣວ, ຂະນະທີ່ສັນຍານ້ຳມັນດິບ WTI ເພີ່ມຂຶ້ນ 1.1% ສູ່ລະດັບ 58.89 ໂດລາຕໍ່ບາເຣວ. ຕໍ່ໄປເປັນລາຄາບິດຄອຍ. ລາຄາປັດຈຸບັນຢູ່ທີ່ 111,503.20 USDT ຕໍ່ບິດຄອຍ, 24 ຊົ່ວໂມງຂຶ້ນສູງສຸດ 113,610.50 USDT ຕໍ່ບິດຄອຍ, 24 ຊົ່ວໂມງຕ່ຳສຸດ 110,165.50 USDT ຕໍ່ບິດຄອຍ. ປັດໄຈສຳຄັນ ແລະ ການເຄື່ອນໄຫວລ່າສຸດ. ປັດໄຈຕົວເລກເສດຖະກິດສະຫະລັດ. ຖ້າຕົວເລກເຊັ່ນ ດັດຊະນີລາຄາຜູ້ບໍລິໂພກ, ດັດຊະນີລາຄາລາຍຈ່າຍສ່ວນບຸກຄົນ ຫຼື ລາຍຮັບສະເລ່ຍ ອອກມາສູງກວ່າທີ່ຄາດການໄວ້, ອາດຈະກະຕຸ້ນຄວາມກັງວົນກ່ຽວກັບອັດຕາດອກເບ້ຍ ແລະ ເຮັດໃຫ້ລາຄາບິດຄອຍປັບຕົວລົງ. ປັດໄຈການໄຫຼເຂົ້າຂອງກອງທຶນ ETF, ປະລິມານການຊື້ຂາຍຂອງກອງທຶນ ETF ແລະ ກະແສເງິນທຶນຂອງນັກລົງທຶນລາຍໃຫຍ່ ຍັງເປັນຕົວຊີ້ບອກທີ່ສຳຄັນໃນສະຖານະການຕອນນີ້. ຖ້າຫາກມີລາຍງານວ່າກະແສເງິນທຶນໄຫຼເຂົ້າກອງທຶນບິດຄອຍ ETF ຈາກສະຖາບັນການເງິນມີຈຳນວນຫຼາຍ, ຈະເປັນຕົວຊີ້ວັດໃນການຍອມຮັບ ແລະ ຈະກະຕຸ້ນລາຄາໃຫ້ສູງຂຶ້ນຢ່າງຫຼວງຫຼາຍ. ປັດໄຈຄວາມເຄັ່ງຕຶງດ້ານພູມສາດການເມືອງ. ຖ້າມີເຫດການທີ່ບໍ່ຄາດຄິດເກີດຂຶ້ນໃນເວທີໂລກ ເຊັ່ນ ສົງຄາມ ຫຼື ຄວາມຂັດແຍ່ງ, ນັກລົງທຶນອາດຈະຫັນໄປຊື້ບິດຄອຍໃນຖານະເປັນຊັບສິນປອດໄພ, ເຊິ່ງອາດຈະເຮັດໃຫ້ລາຄາເພີ່ມຂຶ້ນ. ສຳລັບແນວຮັບແນວຕ້ານທີ່ສຳຄັນ, ແນວຮັບຈະຢູ່ທີ່ 110,000 ເຖິງ 110,500 ໂດລາ, ແນວຕ້ານຢູ່ທີ່ 113,500 ໂດລາ ເຖິງ 114,500 ໂດລາ. ສຳລັບມຸມມອງ ແລະ ຄວາມເປັນໄປໄດ້ໃນໄລຍະສັ້ນ, ຄາດວ່າລາຄາຈະຍັງຄົງເຄື່ອນໄຫວຢູ່ໃນຂອບເຂດ, ຍັງບໍ່ມີທ່າອ່ຽງທີ່ຊັດເຈນ ຈົນກວ່າຈະມີຕົວກະຕຸ້ນທີ່ສຳຄັນ. ແນວໂນ້ມຂາຂຶ້ນ, ຖ້າມີແຮງຊື້ກັບຢ່າງຊັດເຈນ, ແນວຮັບຈະທຽບເທົ່າກັບ 111,000 ໂດລາ ແລະ ສາມາດຜ່ານແນວຕ້ານທີ່ 114,000 ໂດລາໄດ້ ແລະ ອາດຈະໄດ້ເຫັນການເພີ່ມຂຶ້ນໄປທົດສອບທຽບເທົ່າ 116,000 ໂດລາ. ແນວໂນ້ມຂາລົງ, ຫາກແຮງຂາຍກົດດັນຈົນເຮັດໃຫ້ແນວຮັບແຕກ, ລາຄາກໍມີໂອກາດປັບຕົວລົງເລິກອີກ, ອາດຈະລົງໄປທົດສອບທຽບເທົ່າ 118,000 ໂດລາ ເຖິງ 110,000 ໂດລາ. ຕໍ່ໄປເປັນຂ່າວກິລາ. ສະຫຼຸບທີມເຂົ້າຮອບບານໂລກ 2026 ລ່າສຸດ, ກາຕາ, ຊາອຸ ໄດ້ປີ້ເດີນທາງຮຽບຮ້ອຍ, ເຫຼືອອີກ 20 ທີມຕ້ອງລຸ້ນຕໍ່. ອັບເດດທີມຊາດທີ່ຜ່ານເຂົ້າສູ່ບານໂລກ 2026 ຮອບສຸດທ້າຍ, ລ່າສຸດມີແລ້ວ 28 ທີມຈາກ 48 ໂຄຕາ. ກາຕາ ແລະ ຊາອຸດີອາຣາເບຍ ໄດ້ເຂົ້າຮອບໂຊນເອເຊຍເພີ່ມ, ຂະນະທີ່ UAE ແລະ ອີຣັກ ກຽມເພລອອຟຍາດຊິງສິດເຂົ້າຮອບ. ກາຕາປິດທ້າຍດ້ວຍການເອົາຊະນະສະຫະລັດອາຣັບເອມິເຣດ 2-1 ເຮັດໃຫ້ພວກເຂົາຄວ້າແຊ້ມກຸ່ມ A ໂດຍມີສີ່ແຕ້ມ, ສ່ວນ UAE ໄດ້ອັນດັບສອງ ມີສາມແຕ້ມ, ຂະນະທີ່ຊາອຸ ເຖິງວ່າຈະເຮັດໄດ້ແຕ່ສະເໝີອີຣັກ 0-0 ແຕ່ພວກເຂົາຄວ້າແຊ້ມກຸ່ມ B ດ້ວຍລູກໄດ້ເສຍທີ່ດີກວ່າອີຣັກ ເຊິ່ງຈົບອັນດັບສອງ. ສະຫຼຸບໄດ້ວ່າ ກາຕາ ແລະ ຊາອຸ ໄດ້ຜ່ານເຂົ້າຮອບສຶກລຸຍບານເຕະໂລກ 2026 ຮອບສຸດທ້າຍ, ຂະນະທີ່ UAE ກັບອີຣັກ ເຊິ່ງຕ່າງກໍຈົບອັນດັບສອງໃນກຸ່ມຕົວເອງ ຍັງບໍ່ໝົດຫວັງ, ໂດຍຈະຕ້ອງດວນກັນເອງແບບສອງນັດໄປກັບຊ່ວງກາງເດືອນພະຈິກນີ້, ເຊິ່ງຜູ້ຊະນະຈະຜ່ານເຂົ້າຮອບໄປເຕະໃນຮອບ Interconfederation Play-off ເພື່ອຫາອີກສອງທີມຜ່ານເຂົ້າໄປໂຊຝີມືໃນສຶກບານໂລກ 2026 ຮອບສຸດທ້າຍ. ອັບເດດທີມທີ່ໄດ້ໄປບານໂລກ 2026 ຫຼ້າສຸດໄດ້ 28 ຈາກໂຄຕ້າທັງໝົດ 48 ທີມ. ໂຊນອາຊີມີ ອອສເຕຣເລຍ, ອີຣານ, ຍີ່ປຸ່ນ, ຈໍແດນ, ເກົາຫຼີໃຕ້, ອຸສເບກິສຖານ, ກາຕາ ແລະ ຊາອຸດີອາຣາເບຍ. ໂຊນແອຟຣິກາມີ ເຄບເວີດ, ໂມຣັອກໂກ, ການາ, ແອລຈີເຣຍ, ອີຈິບ, ຕູນີເຊຍ, ແອຟຣິກາໃຕ້, ໄອວໍຣີໂຄສ, ເຊເນກັລ. ໂຊນຄອນຄາເຄຟມີ ແຄນາດາ, ເມັກຊິໂກ, ສະຫະລັດອາເມລິກາ. ໂຊນອາເມລິກາໃຕ້ມີ ອາເຈນຕິນາ, ບຣາຊິລ, ໂຄລັມເບຍ, ເອກວາດໍ, ປາຣາກວາຍ, ອຸຣາກວາຍ. ໂຊນໂອຊີເນຍມີ ນິວຊີແລນ ແລະ ໂຊນຢູໂຣບມີອັງກິດ. ແລະ ທັງໝົດນີ້ຄືເນື້ອຫາຂໍ້ມູນຂ່າວສານທີ່ເຮົາເອົາມານຳສະເໜີ ແລະ ພົບກັນໃໝ່ໃນທຸກເຊົ້າຂອງວັນຈັນ. ສຳລັບມື້ນີ້ ຂ້າພະເຈົ້າ ແສນນາລີ ໄຕໄຊຍະວົງ ຂໍລາທ່ານຜູ້ຟັງໄປກ່ອນ. ສະບາຍດີ.